ສະຫຼຸບບົດຮຽນພາສາອັງກິດຊັ້ນ ມ.1 ເນາະ ພາກທີ 1 ບົດທີ 1 Unit 1 Greeting and Introductions Lesson 1 Hello, how are you? ສຳລັບບົດຮຽນບົດນີ້ອາຈານຈະແບ່ງອອກມາເປັນທັງໝົດຢູ່ສາມພາກ ແລ້ວກໍມີພາກຂອງຄຳສັບ ປະໂຫຍກທີ່ຄວນຈື່ ແລ້ວກໍທີສາມແມ່ນໄວຍາກອນ. ສຳລັບພາກທີໜຶ່ງ ອາຈານຈະຂໍແນະນຳເລື່ອງຂອງຄຳສັບເນາະ ຈະມີຢູ່ 50 ຄຳສັບ ທີ່ນ້ອງໆນັກຮຽນໃນຊັ້ນ ມ.1 ເນາະ ຄວນຮຽນຮູ້ນຳກັນ. ສຳລັບຄຳສັບທີໜຶ່ງກໍຈະແມ່ນກ່ຽວກັບການທັກທາຍເນາະ ການທັກທາຍພາສາອັງກິດວ່າ greetings, greetings. ສຳລັບການທັກທາຍກໍຈະມີຄຳວ່າ hello ສະບາຍດີ, hi ກໍສະບາຍດີເຊັ່ນກັນ ແຕ່ໃນຮູບແບບຂອງທີ່ບໍ່ເປັນທາງການ, good morning, good afternoon, good evening. ອີກເທື່ອໜຶ່ງເນາະ hello, hi, good morning, good afternoon, good evening. ສຳລັບຕົວນີ້ແມ່ນໃຊ້ໃນການທັກທາຍ ຖ້າເປັນ good morning ກໍຈະໃຊ້ວ່າຕອນເຊົ້າເນາະ ສະບາຍດີຕອນເຊົ້າ, good afternoon ສະບາຍດີຕອນບ່າຍ ແລະ good evening ສະບາຍດີຕອນແລງ. ທວນຄືນເນາະ ການທັກທາຍຈະມີ hello, hi, good morning, good afternoon, good evening. ໂອເຄ ບັດນີ້ຕໍ່ໄປເຮົາຈະເຂົ້າສູ່ຫົວຂໍ້ຕໍ່ໄປແມ່ນການຖາມເນາະ asking, asking about someone, asking about someone. Asking ແປວ່າການຖາມ, about ແປວ່າກ່ຽວກັບ, someone ໃຜບາງຄົນເນາະ ຫຼືວ່າບາງຄົນ. ຂໍ້ທີ 6 ເນາະ ເຮົາຈະມີຄຳວ່າ ເຈົ້າສະບາຍດີບໍ່? ພາສາອັງກິດວ່າ how are you? How are you? How are you? How are you? ເນາະ ເຈົ້າສະບາຍດີບໍ່? ເຈັດ ແລະເຈົ້າເດ? And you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 ? ແລ້ວເຈົ້າເດ? ເຈົ້າຊື່ຫຍັງ? What's your name? What's your name? ເຈົ້າຊື່ຫຍັງ? What's your name? ແລ້ວກໍສຸດທ້າຍແມ່ນສະກົດແນວໃດເນາະ ເຈົ້າສະກົດແນວໃດ? How do you spell? How do you spell? How do you spell your name? How do you spell ນີ້ກໍໄດ້ເນາະ. ໂອເຄ ທວນຄືນເນາະ How are you? And you? What's your name? And how do you spell? ໂອເຄເນາະ ສຳລັບນັ້ນຄືການຖາມ asking about someone. ຕໍ່ໄປເນາະ ສຳລັບຂໍ້ຕໍ່ໄປແມ່ນກ່ຽວກັບການຕອບເນາະ ການຕອບພາສາອັງກິດວ່າ responses, responses. ຂໍ້ທີ 10 ເນາະ ຂໍ້ທີ 10 ຂ້ອຍສະບາຍດີ. 10 ແລະ 11 ເນາະ ໃຊ້ຄຳວ່າຂ້ອຍສະບາຍດີໄດ້ເຊັ່ນກັນ ກໍຄື I am fine, I am fine. ແລ້ວກໍ 11 ແມ່ນ I'm fine ເນາະ ເຊັ່ນດຽວກັນ ແຕ່ຈະເປັນຮູບແບບທີ່ຫຍໍ້ເຂົ້າ. 12 ເນາະ ດີ ຫຼືວ່າສະບາຍດີກໍໄດ້ fine, fine. 13 My name is, my name is, my name is ເນາະ ຂ້ອຍຊື່. 14 ເນາະ ຂອບໃຈ ກໍແມ່ນ thank you ແລະ 15 ກໍຂອບໃຈເຊັ່ນກັນ ແຕ່ໃນຮູບແບບສັ້ນຈະໃຊ້ຄຳວ່າ s ເພີ່ມເຂົ້າໄປ ຈະເປັນ thanks ເນາະ thanks, thanks. ໂອເຄ ທວນຄືນອີກທີໜຶ່ງເນາະ ກ່ຽວກັບການຕອບ I am fine, I'm fine, fine, my name is, thank you, thanks. ໂອເຄເນາະ ນັ້ນຄືການຕອບຂອງພວກເຮົາ. ຕໍ່ໄປພວກເຮົາຈະເຂົ້າມາສູ່ການກ່າວລາ farewells, farewells. Farewells ແປວ່າການກ່າວລາ. ຄຳສັບໃນນີ້ກໍຈະມີຄຳວ່າ ສຳລັບບົດນີ້ກໍຈະມີຄຳວ່າລາກ່ອນເນາະ ຈະມີສອງແບບ ກໍຄືແບບສັ້ນ ແລ້ວກໍແບບຍາວ. ຄຳວ່າແບບຍາວກໍຈະເປັນ goodbye ເນາະ goodbye, goodbye ຫຼືວ່າແບບສັ້ນໆ ເຮົາກໍໃຊ້ຄຳວ່າ bye, bye. ແລະຕໍ່ມາຈະເປັນຮູບແບບແລ້ວພົບກັນໃໝ່ເນາະ ພາສາອັງກິດວ່າ see you later, see you later ຫຼືວ່າ see you later, see you later ກໍໄດ້. ຕໍ່ມາແມ່ນກ່ຽວກັບພົບກັນໃໝ່ໆເນາະ ດຽວພົບກັນ ຫຼືວ່າພົບກັນໄວໆນີ້ ກໍໃຊ້ see you soon, see you soon ກໍໄດ້ເຊັ່ນກັນເນາະ. ແຕ່ອາຈານນິຍົມມັກໃຊ້ຄຳວ່າທີແປດເນາະ see you later, see you later ເນາະ ຫຼາຍກວ່າ see you later ແລ້ວພົບກັນໃໝ່. ໂອເຄເນາະ ທວນຄືນອີກບາດໜຶ່ງສຳລັບການ farewell ຄຳສັບ ການກ່າວລາ goodbye, bye, see you later and see you soon. ໂອເຄເນາະ ຕໍ່ໄປແມ່ນເຮົາຈະເຂົ້າຫົວຂໍ້ຕໍ່ໄປຂອງພວກເຮົາ ແມ່ນຄຳສັ່ງໃນຫ້ອງຮຽນ. ສຳລັບຄຳສັ່ງໃນຫ້ອງຮຽນເນາະ ພາສາອັງກິດໃຊ້ຄຳວ່າ classroom instructions, classroom instructions ຫຼືວ່າ classroom language ກໍໄດ້. ຢູ່ໃນນີ້. ສຳລັບຕົວນີ້ແມ່ນພວກເຮົາຈະໄດ້ຍິນ ຈະເຫັນໃນປຶ້ມແບບຮຽນເນາະຫຼາຍ, ສະນັ້ນອາຈານຈະເອົາມາໃຫ້ໃນບົດນີ້ເນາະ ໃຫ້ພວກນ້ອງຮູ້ຈັກ. ຄຳສັບທີ 20 ເນາະ ຄຳວ່າຟັງ ພາສາອັງກິດວ່າຟັງ listen listen ເນາະ listen. ຕໍ່ໄປເນາະ ເວົ້າຕາມ ພາສາອັງກິດວ່າ repeat repeat repeat. ອ່ານ read read. ຕໍ່ໄປເນາະ ເວົ້າ 23 ເວົ້າ say say. 24 ເນາະ ຝຶກຊ້ອມ ຫຼືວ່າຝຶກຫັດ practice practice practice. 25 ເນາະ ຕື່ມໃສ່ ຫຼືວ່າເຮັດໃຫ້ສົມບູນ ນີ້ເຮົາໃຊ້ຄຳວ່າ complete complete complete. ຕໍ່ໄປເນາະ ຄຳສັບຕໍ່ໄປແມ່ນທີ 26 ຂຽນ write write ຂຽນ. 27 ເບິ່ງ look look look. 28 ກ່າຍ ຫຼືວ່າຄັດລອກ copy copy. 29 ເນາະ ຖາມ ask ask. 30 ຂີດອ້ອມ ຫຼືວ່າວົງອ້ອມເອົາແມ່ນ circle circle. ແລະ ສຸດທ້າຍເນາະ ຮ້ອງເພງ sing sing sing. ໂອເຄເນາະ ມາທວນຄືນນຳກັນອີກເທື່ອໜຶ່ງເນາະ ເລີ່ມຈາກຄຳສັບທີ 20 ເລີຍ. ຟັງ listen repeat read say practice complete write look copy and ask circle sing. ໂອເຄເນາະ ບັດນີ້ຕໍ່ໄປເນາະ ເຮົາໃກ້ຈະສຸດແລ້ວ. ຕໍ່ໄປແມ່ນກ່ຽວກັບຕົວອັກສອນ. ຄຳວ່າຕົວອັກສອນພາສາອັງກິດວ່າ alphabet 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 ເນາະ ແປວ່າຕົວອັກສອນ. ແລ້ວກໍອີກຕົວໜຶ່ງກໍແມ່ນຄຳວ່າ letter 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 ກໍແປວ່າຕົວອັກສອນຄືກັນ. ຖ້າຕົວອັກສອນໃຫຍ່ເນາະ ຫຼືວ່າຕົວພິມໃຫຍ່ ເຮົາໃຊ້ຄຳວ່າ capital letter ເນາະ capital letter. ຖ້າວ່າຕົວພິມນ້ອຍເນາະ ເຮົາກໍໃຊ້ຄຳວ່າ small letter small letter. 36 ເນາະ ສະຫຼະ ສະຫຼະ ພວກ A E I O U ນີ້ເຮົາຈະໃຊ້ຄຳວ່າ vowel vowel vowels ກໍໄດ້ເນາະ vowels ກໍສະຫຼະຫຼາຍຕົວ. ຕໍ່ໄປແມ່ນພະຍັນຊະນະເນາະ consonant consonant ເນາະ consonant consonant. ສຳລັບຕົວອ່ານເນາະ ອາຈານຂໍ ຕົວນີ້ຂໍເຊີນຂຶ້ນນິດໜຶ່ງ. ສຳລັບຕົວອ່ານນີ້ແມ່ນໃຫ້ພວກເຮົາ ເພາະເປັນແນວທາງເນາະ ແຕ່ບໍ່ຈຳເປັນຕາຍໂຕ ເພາະວ່າອັນນີ້ເພາະເປັນແນວທາງ ອອກສຽງແບບຊີ້ຊື່ໆ ແຕ່ບໍ່ຈຳເປັນກຳນົດນີ້. ຖ້າວ່າພວກນ້ອງອອກສຽງຖືກກໍ ອັນນີ້ກໍບໍ່ຈຳເປັນຕ້ອງໃຊ້ເນາະ ສຳລັບຕົວອ່ານ. ໂອເຄເນາະ ເຮົາມາທວນຄືນນຳກັນເນາະ alphabet alphabet ເນາະ ຕົວອັກສອນ alphabet alphabet. ຕໍ່ໄປເນາະ letter letter ກໍເປັນຕົວອັກສອນຄືກັນ. Capital letter ຕົວພິມໃຫຍ່ small letter ຕົວພິມນ້ອຍ vowels ກໍສະຫຼະ consonants ແປວ່າພະຍັນຊະນະ. ໃກ້ຈະສຸດແລ້ວເນາະ ຍັງອີກບໍ່ເທົ່າໃດຄຳ. ຕໍ່ໄປເນາະ ໃນໝວດຂອງຄຳນາມ ໃນບົດນີ້ພວກເຮົາກໍຈະມີຄຳນາມເຊັ່ນກັນ. ຄຳນາມພາສາອັງກິດວ່າ nouns nouns. 38 ເນາະ ຄຳນາມເນາະ ຊື່ພາສາອັງກິດວ່າ name name ຊື່. ຄູ ຫຼືວ່າອາຈານ ຫຼືວ່ານາຍຄູ ຫຼືວ່າຄູສອນຕ່າງໆ ເຮົາໃຊ້ວ່າ teacher ເນາະ teachers teacher. ນັກຮຽນແມ່ນ student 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 student. ຄູ່ ຫຼືວ່າເປັນຄູ່ເນາະ ຈັບຄູ່ຫຍັງຕ່າງໆ ໃນບົດຮຽນນີ້ເຮົາຈະໃຊ້ ຈະມີຄວາມໝາຍວ່າຄູ່ເນາະ ກໍຄືຄຳວ່າ partner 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 ແປວ່າຄູ່. ບົດສົນທະນາພາສາອັງກິດວ່າ dialogue ເນາະ ຂໍ້ 44 dialogue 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 ແປວ່າບົດສົນທະນາ. ແລ້ວ conversation ນີ້ແມ່ນບໍ່ອາຈານ? Conversations ແມ່ນການສົນທະນາ ນີ້ຂໍເສີມໜ້ອຍໜຶ່ງເນາະ. ຕໍ່ໄປແມ່ນຂໍ້ທີ 43 ຖະໜົນທາງ ພາສາອັງກິດວ່າ road road. ສ່ວນຕົວເມືອງ ຫຼືວ່ານະຄອນຫຍັງຕ່າງໆ ທີ່ເປັນເມືອງໃຫຍ່ໆເນາະ ເຮົາຈະໃຊ້ຄຳວ່າ city city ຫຼືວ່າ city city. ປະເທດເນາະ ພາສາອັງກິດໃຊ້ຄຳວ່າ country country ຄັນເນາະ country ກໍຄືປະເທດ. ໂອເຄ ຄຳນາມເຮົາມາທວນກັນອີກເທື່ອໜຶ່ງ name teacher students student partner dialogue road city country. The last one is country. ໂອເຄ ສຸດທ້າຍເນາະ ກ່ຽວກັບສະຖານທີ່ places ສະຖານທີ່ເນາະ ພາສາອັງກິດແປວ່າ places places ແປວ່າສະຖານທີ່. 46 ເນາະ ພາສາລາວ ໂອ້ ຂໍໂທດ ປະເທດລາວ Laos Laos ຜິດພາດໜ້ອຍໜຶ່ງ. ຕໍ່ໄປເນາະ ນະຄອນຫຼວງວຽງຈັນ ຫຼືວ່າແຂວງວຽງຈັນ ແຕ່ແມ່ນໃຊ້ວ່າວຽງຈັນ ວຽງຈັນຄືກັນ. ສຳລັບຕົວນີ້ ຖ້າເປັນນະຄອນຫຼວງ ເຮົາໃຊ້ຄຳວ່າ capital ວຽງຈັນ capital. ຖ້າເປັນເມືອງວຽງຈັນ ແຂວງວຽງຈັນ ແມ່ນໃຊ້ວຽງຈັນ province ເນາະ. ຕໍ່ໄປເນາະ ຕົວເມືອງປາກເຊ ກໍແມ່ນປັກເຊ ປັກເຊເລີຍ. ປະເທດໄທ ກໍໃຊ້ຄຳວ່າ Thailand Thailand ແລ້ວກໍປະເທດຫວຽດນາມ ແມ່ນເຮົາໃຊ້ວ່າຫວຽດນາມເນາະ ຫວຽດນາມ. ໂອເຄເນາະ ນັ້ນຄືພາກທີໜຶ່ງຂອງພວກເຮົາເນາະ ກ່ຽວກັບຄຳສັບເນາະ ມີທັງໝົດຢູ່ 50 ຄຳສັບ. ສຳລັບ EP 1 ກໍຈະມີຢູ່ເທົ່ານີ້ເນາະ ສ່ວນຕໍ່ໄປແມ່ນ EP 2 ແມ່ນຈະກ່ຽວກັບປະໂຫຍກເນາະ ທີ່ຄວນຈື່ ມີປະມານ 20 ປະໂຫຍກເນາະ ເຮົາມາຝຶກເວົ້າ ມາຝຶກປະໂຫຍກນຳກັນໃນ EP ທີ 2. ໂອເຄ ຂອບໃຈສຳລັບມື້ນີ້.